Hello ສະບາຍດີເນາະ. ມື້ນີ້ກະພໍ່ຂ້າຊິມາຣີວິວເນາະ, ມາຣີວິວອຸປະກອນການເຂົ້າປ່າເນາະ. ກໍມີຄືທີ່ເຫັນນີ້ເນາະ, ສອງບອກຄືທີ່ເຫັນນີ້ເນາະ, ຈະເປັນປືນລົມເນາະ, ປືນລົມງານຫວຽດເນາະ, ງານຫວຽດຂອງໄຊງ່ອນ 100% ເນາະ, ງານຫວຽດຂອງໄຊງ່ອນ 100% ເນາະ ໂຕນີ້ນະ. ຮັບປະກັນເນາະ ໃຫ້ລູກຄ້າເນາະ, ຄວາມແມ່ນເນາະ, ຄວາມແມ່ນຮັບປະກັນໃຫ້ລູກຄ້າເລີຍ ກັບເຄື່ອງເປັນມືໜຶ່ງເນາະ ອັນນີ້ນະ, ນຳເຂົ້າໂດຍຕົງຈາກໂຮງງານເລີຍເນາະ, ເປັນມືໜຶ່ງ 100% ເລີຍໂຕນີ້ນະ. ຮັບປະກັນໃຫ້ລູກຄ້າເຄື່ອງມືໜຶ່ງ 100% ເນາະ, ຂອງດີເນາະ, ສັ່ງມາຈາກໂຮງງານໂດຍຕົງເລີຍເນາະ, ໂຮງງານໂດຍຕົງເນາະ, ຈາກໂຮງງານໄຊງ່ອນເນາະ. ໂຕນີ້ນະ ເປັນຂອງໄຊງ່ອນ 100%. ມື້ນີ້ກໍມາຣີວິວ ຈະມີສອງເຄື່ອງນີ້ເນາະ, ສອງເຄື່ອງນະ ໃຫ້ລູກຄ້າເລືອກເນາະ ວ່າມັກແບບໃດເນາະ, ຕາມງົບທີ່ລູກຄ້າມີເນາະ. ຈະມີໂຕລາຄາສູງ ແລ້ວກໍໂຕລາຄາທຳມະດາເນາະ. ໂຕນີ້ເປັນທັກຕິໂກເນາະ, ທັກຕິໂກໄຊງ່ອນເນາະ, ທັກຕິໂກໄຊງ່ອນ ໃສ່ຖັງອາລູເນາະ, ຖັງອາລູກົ້ນມົນເນາະ, ໂຕນີ້ຖັງອາລູກົ້ນມົນ, ຖັງອາລູກົ້ນມົນ ຂະໜາດແມ່ນ 0.42. ໂຕນີ້ລາວເປັນລາວອັນ TK ຮົງກົງເນາະ, ໂຕນີ້ນະ ລາວ TK ຮົງກົງ ຍາວ 50 ເຊັນເນາະ. ເກັບສຽງກໍຈະເປັນເຈັນແທັກເນາະ, ເຈັນແທັກເປັນລຸ້ນສີດຳເນາະ, ໂຕນີ້ນະ ລຸ້ນດຳໝົດເລີຍເນາະ, ໂຕນີ້ເຈັນແທັກສີດຳເນາະ, ງາມຫຼາຍເນາະ. ກ້ອງເປັນກ້ອງດິສຄັບເວີຣີຫັ້ນເນາະ, ກ້ອງເປັນກ້ອງດິສຄັບເວີຣີ 3 ລົບໃຫ້ 12 ເນາະ ຄູນໃຫ້ 42 ໂຕນີ້ນະ. ຖ່າຍຈະເປັນຖ່າຍພັບເນາະ, ໂຕນີ້ນະ ເປັນຖ່າຍພັບຖ່າຍຢາງເນາະ, ໂຕນີ້ນະ. ເຮົາຈະດຶງສັ້ນດຶງຍາວໄດ້ເນາະ, ດຶງສັ້ນດຶງຍາວໄດ້ ປັບໄດ້ເນາະ, ຖ່າຍຫັ້ນນະ ປັບໄດ້, ຫັກຖ່າຍກໍໄດ້ເນາະ, ໂຕນີ້ນະ ພັບຖ່າຍນີ້ກໍໄດ້ເນາະ ຫຼືວ່າປັບຍາວ ປັບສັ້ນກໍໄດ້ເນາະ. ໂຕນີ້ຮັບປະກັນເນາະ ການໃຊ້ງານດີເນາະ, ໃຊ້ງານດີເນາະ. ລາຄາກໍ 8,300,000 ເນາະ, ໂຕນີ້ນະ ລາຄາ 8,300,000. ລູກຄ້າມັກກໍທັກມາເລີຍເນາະ, ທັກມາເລີຍ 8,300,000 ເນາະ. ພ້ອມແບ່ງໃຫ້ລູກຄ້າເນາະ. ລູກຄ້າຄົນໃດມືໃໝ່ ຫຼືວ່າຄົນທີ່ມີປະສົບການແລ້ວກໍທັກມາໄດ້ເນາະ. ສ່ວນຫຼາຍກໍເປັນຄົນທີ່ມີປະສົບການເຮົາເນາະ, ເຄີຍໄປເຄີຍຫຼິ້ນແລ້ວເນາະ ຈຶ່ງມັກຫຼາຍເນາະ. ຖ້າມືໃໝ່ກໍມີຄືກັນເນາະ, ຫັດມາຫຼິ້ນໃໝ່ໆກໍມີຄືກັນ. ມືໃໝ່ກໍບໍ່ເຂົ້າໃຈບ່ອນໃດກໍຖາມໄດ້ເນາະ, ຖາມໄດ້ ທັກໄດ້. ລາຄາ 8,300,000 ເນາະ, ໄດ້ລູກປືນກັບໜຶ່ງເນາະ, ໄດ້ໂມ່ອັນໜຶ່ງເນາະ, ແລ້ວກໍໄດ້ຊຸດໂອລິງຊຸດໜຶ່ງ ກັບອັນນ່າ ໄດ້ລູກປືນຫັ້ນກັບໜຶ່ງເນາະ, ກ່ອງສູບອັນໜຶ່ງເນາະ. ຖືວ່າຄົບພ້ອມເຂົ້າປ່າເລີຍເນາະ. ເຮົາເຂົ້າປ່າກໍມີແບບນີ້ກໍຖືວ່າຄົບແລ້ວເນາະ, ສຳລັບປືນລົມເຮົາເນາະ. ມີແບບນີ້ກໍເຂົ້າປ່າກໍໂອເຄແລ້ວເນາະ. ຊຸດໂອລິງກໍເອົາໄປເຜື່ອເນາະ, ເວລາເຂົ້າປ່າມັນມີບັນຫາບ່ອນໃດກໍເຮົາໄດ້ປ່ຽນໄດ້ແປງເນາະ. ສູບກໍເອົາໄປເພື່ອເຕີມລົມເນາະ, ລູກປືນນັ້ນກໍເອົາໄປໃຊ້ຄືເຮົາເຂົ້າປ່າຫັ້ນແຫຼະ. ເຂົ້າປ່າກໍຕ້ອງໄດ້ໃຊ້ລູກປືນເນາະ, ໄປຍິງນົກຍິງຮອກບໍເນາະ, ໄປມ່ວນຊື່ໆ. ໂຕທີສອງນີ້ເນາະ, ໂຕນີ້ຈະເປັນທັອບເອເນາະ, ໂຕນີ້ນະ ເປັນທັອບເອ. ໂຕນີ້ລາຄາຈະຄ່ອນຂ້າງຈະສູງໜ້ອຍໜຶ່ງເນາະ, ໂຕນີ້ນະ ລາຄາຄ່ອນຂ້າງຈະສູງໜ້ອຍໜຶ່ງເນາະ, ແຕ່ເລື່ອງຄວາມແມ່ນຄວາມຫຍັງນີ້ບໍ່ໃຫ້ວ່າເລີຍ, ສຸດຍອດເລີຍເນາະ. ຖັງເປັນຖັງຄາບອນເນາະ, ຖັງຄາບອນເນາະ 0.5 0.5 ຖັງຄາບອນເນາະ. ເບິ່ງຖັງຄາບອນນີ້ມັນຈະເຫຼື້ອມກວ່າອັນໂຕຖັງອາລູຫັ້ນເນາະ. ໂຕນີ້ເປັນຖັງຄາບອນເນາະ, ໂຕນີ້ເປັນຖັງອາລູ. ຖັງອາລູມັນຈະອອກດຳໜ້ອຍໜຶ່ງເນາະ, ຖັງຄາບອນນີ້ມັນຈະອອກເຫຼື້ອມໜ້ອຍໜຶ່ງເນາະ, ເຫຼື້ອມອອກຢາກເປັນເທົາໆໜ້ອຍໜຶ່ງເນາະ. ຊຸດຍິງເປັນທັອບເອເນາະ ໂຕນີ້ນະ. ກ້ອງເປັນກ້ອງ BSA ເນາະ, 4 ລົບໃຫ້ 14 ຄູນໃຫ້ 44 ເນາະ ໂຕນີ້. ທາງໃນຈະເປັນໄມ້ຈ້ຳເນາະ ກ້ອງໂຕນີ້ນະ. ທາງໃນ ໂຕເຮົາເລັງຍິງຮອກຍິງນົກເນາະ ເປັນໄມ້ຈ້ຳເນາະ ໂຕນີ້. ໂຕນີ້ຖ່າຍເປັນຖ່າຍພັບເນາະ ໂຕນີ້ຖ່າຍພັບໄດ້ ພັບໄດ້ເນາະ ແຕ່ວ່າປັບສັ້ນປັບຍາວບໍ່ໄດ້ເນາະ ພັບໄດ້. ແຕ່ຖ້າວ່າເຮົາມັກແບບໃດເນາະ ທີ່ວ່າເຮົາຊື້ມາໃສ່ແລ້ວເນາະ ເຮົາມັກທີ່ວ່າພໍດີເນາະ ເຮົາກໍຕັດອອກໄດ້ເນາະ. ພໍດີແບບໃດກັບເຮົາ ເຮົາກໍຕັດໃສ່ແບບນັ້ນເນາະ. ມັນຈະແບບກັບອັນນ່າ ປືນແຫວ່ງເນາະ ຫຼືວ່າປືນທົ່ວໄປຫັ້ນເນາະ ມັນຈະບໍ່ຄືໂຕນີ້ເນາະ. ເລົາກໍເປັນເລົາ TK ເນາະ ເລົາ TK ຍາວ 50 ເຊັນເນາະ. ເກັບສຽງກໍເປັນ Gentech ຫັ້ນຄືກັນເນາະ. ໝ່ອງນີ້ລາຄາ 11 ລ້ານເນາະ 11 ລ້ານເດີ 11 ລ້ານ. ເຄື່ອງກໍມີຄືວ່າຫັ້ນແຫຼະເນາະ ມີກ້ອງສູບອັນໜຶ່ງເນາະ ມີລູກປືນກັບໜຶ່ງ ແລ້ວກໍມີໂມ່ອັນໜຶ່ງ ມີຊຸດໂອລິງຊຸດໜຶ່ງເນາະ ພ້ອມກັບປືນຫັ້ນເນາະ. ເບິ່ງເນາະວ່າລູກຄ້າຄົນໃດສົນໃຈເນາະ ທັກມາໄດ້ເນາະ ທັກມາຖາມໄດ້. ພ້ອມແບ່ງໃຫ້ລູກຄ້າທຸກຄົນເລີຍເນາະ ທັງມືໃໝ່ເນາະ ແລ້ວກໍລູກຄ້າປະຈຳຫັ້ນເນາະ. ສົນໃຈກໍທັກມາໄດ້ເລີຍເນາະ ພ້ອມຈັດສົ່ງໃຫ້ລູກຄ້າທຸກຄົນເລີຍ. ຊ່ວງນີ້ກໍເຂົ້າປ່າເລີ່ມສະດວກສະບາຍລະ. ເອົາ ມື້ນີ້ກໍຊິມາພົບລູກຄ້າແຕ່ສ່ຳນີ້ເນາະ ແລ້ວກໍມີແຕ່ລູກຄ້າຄົນໃດທີ່ວ່າມັກເນາະ ສົນໃຈກໍໂທຕາມເບີທີ່ຝາກໄວ້ຫັ້ນເນາະ ໂທ ຫຼືວ່າທັກມາທາງ WhatsApp ກໍໄດ້ເນາະ.